ສະບາຍດີ. ສະບາຍດີ. ໂອ້ ເວົ້າພາສາລາວເປັນພີ່ນ້ອງ. ໂອ້ ໄດ້ໜ້ອຍໜຶ່ງ. ໄດ້ໜ້ອຍໜຶ່ງ. ຂ້ອຍຊື່ເອເລຍ. ຊື່ຫຍັງ? ເອເລຍ. ເອເລຍ. ເອົາ ແນະນຳໂຕເປັນພາສາລາວ. ໂອເຄ. Can you interview in Lao? ຂ້ອຍຊື່ເອເລຍ. ຂ້ອຍອາຍຸ 18 ປີ. ຂ້ອຍມາແຕ່ປະເທດເຢຍລະມັນ. ນີ້ເບິ່ງຜູ້ຊ່ວຍຢູ່ສວນໝາກໂມແຊບຂອງຈານເປົາຢູ່ທີ່ດອນລອຍພີ່ນ້ອງ. ມາເບິ່ງຜູ້ຊ່ວຍພີ່ນ້ອງ ມີແຕ່ຄົນງາມໆພີ່ນ້ອງ. ມາເບິ່ງບັນຍາກາດທີ່ວ່າເຂົາຊ່ວຍວຽກຈານເປົາເນາະ ທີ່ວ່າຫຼົກຫຍ້າເພື່ອໃສ່ຝຸ່ນໝາກໂມເນາະ. ມາສຳພາດນຳກັນພີ່ນ້ອງ ວ່າເພິ່ນຊື່ຈັ່ງໃດ ມາຈາກປະເທດຫຍັງ ເປັນຫຍັງເພິ່ນຄືມາພັກນຳຈານເປົາເນາະ. ໂອເຄ. Hello. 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 Can I interview you? Yes. Hello, what's your name? I'm Eva. Eva, yeah, you can work here. Okay. You are Eva? Yeah, I'm Eva from Belgium. Belgium? Yeah. ໂອເຄ ຊື່ເອວາ ມາຈາກເບລຢຽມ. How old are you? I'm 24. 24. Yeah. ອາຍຸ 24 ປີ. What's your job? I'm not working yet. I just graduated from university and ບໍ່ທັນເຮັດວຽກເນາະ ພຽງ ບໍ່ທັນເຮັດວຽກ ກຳລັງຮັບໃບປະກາດຢູ່ເນາະ. ໂອເຄ so your first time in Laos? Yeah, my first time. It's been 20 days, almost 3, yeah, 3 weeks actually. 3 weeks. Yeah, it's really nice. ຄັ້ງທຳອິດທີ່ມາທ່ຽວລາວ ກຳລັງໄດ້ພັກຢູ່ປະມານ 3 ອາທິດເນາະ. ໂອເຄ so before ດອນນາງລອຍ where did you go? I visited the north, so Vientiane, Luang Prabang, Vang Vieng, Nong Khiaw. ໜອງຂຽວ and And here. Then a long way until the ກ່ອນທີ່ມາພັກນຳຈານເປົາເນາະ ໄດ້ໄປທ່ຽວຫຼວງພະບາງ ໜອງຂຽວ ວັງວຽງ ແລ້ວກະມາໃຕ້ເລີຍ ມາລອດນາງລອຍເນາະ. ໂອເຄ how do you feel you stay here? Really good. I really like it. It's really welcoming. We do a lot of things in nature. ຮູ້ສຶກດີຫຼາຍທີ່ມາພັກນຳຈານເປົາເນາະ ມ່ວນຊື່ນຫຼາຍ. ໂລໂກ້ລາວເອັກສະພີຣຽນ. Yes. So do you like Lao food? Oh, I love it. Yeah, what kind of Lao food do you like? Papaya salad is my favorite. Papaya salad ມັກອາຫານລາວພີ່ນ້ອງ ຕຳບັກຫຸ່ງເນາະ. ແລ້ວກະ sticky rice. Yeah, also mango sticky rice. Mango sticky rice ແລ້ວກະເຂົ້າໜຽວ ໝາກມ່ວງ. Okay, so after here, where are you going? I'm gonna go to Cambodia. ຫຼັງຈາກພັກອາຈານເປົາແລ້ວຊິໄປແຄມໂບເດຍ. ໂອເຄ. Yeah. Where is in Cambodia your destination? I don't know yet. I'm gonna do a tour. Yeah. A bit everywhere. ສຽມຣຽບ. Yeah. ບາງທີຊິໄປສຽມຣຽບເນາະ. ໂອເຄ so thank you very much for interview. Thank you. You're welcome. What are you doing here? I'm taking out the grass so that the watermelons can grow nicely. ຈານເປົາຖາມວ່າເຮັດອີ່ສັງຢູ່ນີ້ເນາະ. ຫຼົກຫຍ້າໃສ່ຝຸ່ນໝາກໂມເນາະພີ່ນ້ອງ. ນີ້ຂ້າງຫຼັງຂອງຈານເປົານີ້ກໍຄືບັນຍາກາດທີ່ວ່າຊາວຕ່າງຊາດທີ່ວ່າມາຮຽນຮູ້ກະສິກຳ ມາຮຽນຮູ້ການກະເສດ ການປູກການຝັງຢູ່ທີ່ບ້ານດອນນາງລອຍເນາະ. ເພາະວ່າບ້ານນາງລອຍ ບ້ານຈານເປົານີ້ເປັນບ້ານຕົວແບບ ເປັນບ້ານຕົ້ນແບບ ເປັນແບບຢ່າງໃນການປູກພືດກະສິກຳເນາະ ທີ່ວ່າເປັນດິນທີ່ວ່າເປັນດອນທີ່ວ່າອຸດົມສົມບູນ ເປັນດິນລຳນ້ຳຊຸ່ມເນາະ ປູກອີ່ສັງກໍໄດ້ກິນພີ່ນ້ອງ. ດັ່ງນັ້ນເນາະ ຊາວຕ່າງຊາດເນາະ ມາຈາກຫຼາຍປະເທດເນາະ ມາຮຽນກະສິກຳ ມາຮຽນການປູກຝັງຢູ່ທີ່ບ້ານຈານເປົາ ດອນນາງລອຍເນາະພີ່ນ້ອງເນາະ. ມາສຳພາດ ແລະ ມາເບິ່ງນຳກັນວ່າເຂົາກຳລັງເຮັດຫຍັງ ເຂົາກຳລັງປູກຫຍັງພີ່ນ້ອງ ແລະ ເຂົາມາຈາກປະເທດໃດ. ຕາມຈານເປົາມາເນາະ. Hello. Hello, nice to meet you. Nice to meet you. ຕອນນີ້ເຂົາກຳລັງຮຽນຮູ້ການປູກຝັງທີ່ວ່າຈານເປົາເຮັດໂຄງການປູກບັກໂມພີ່ນ້ອງເອີຍ. ເຂົາລາວປະມານປີໃໝ່ສາກົນນີ້ມາກິນມາທ່ຽວນຳຈານເປົາໄດ້ເດີພີ່ນ້ອງເດີ. ຈານເປົາປູກໂມຢູ່ທີ່ຫ້າງລອດນາງລອຍເນາະ ໝາກໂມຫວານແຫ່ງດຽວຢູ່ໃນພາກໃຕ້ ໝາກໂມລອດນາງລອຍເນາະ. ນີ້ກໍຄືເພິ່ນກຳລັງ ຄົນໜຶ່ງກຳລັງປູກເນາະ ຄົນໜຶ່ງກຳລັງຫົດນ້ຳ ນີ້ກໍຈຳນວນໜຶ່ງກຳລັງຂຸດຄູເຮັດລະບາຍນ້ຳເນາະ. ນີ້ກໍບັນຍາກາດພີ່ນ້ອງ ຈານເປົາຊິຖາມສຳພາດເນາະ ເຖິງຄວາມຮູ້ສຶກ ແລະ ວ່າເພິ່ນມາຈາກປະເທດໃດເນາະ. ໂອເຄ Hello, nice to meet you. Nice to meet you. Nice to meet you. Oh, where are you from? I'm from Iceland. From Iceland. Yes. What's your name? Sunna. ຊື່ສຸນາ ມາຈາກໄອສແລນ. How do you feel you visit Laos? I feel so good. I love Laos. ໂອ້ ຈານເປົາຖາມເພິ່ນວ່າຮູ້ສຶກຈັ່ງໃດມາທ່ຽວລາວ? ຮູ້ສຶກດີ ແລະກະມັກປະເທດລາວເນາະ. Okay, what are you doing here? Now we're planting some watermelons. ຕອນນີ້ພວກເຂົາກຳລັງປູກບັກໂມເນາະ. ກຳລັງຮຽນຮູ້ປູກບັກໂມນຳຈານເປົາເນາະ ວິທີການປູກບັກໂມ ເພາະວ່າເພິ່ນສົນໃຈກະສິກຳເນາະ ເພາະວ່າຢູ່ບ້ານເພິ່ນຫັ້ນກິນແຕ່ໝາກໂມ ເຄີຍກິນແຕ່ໝາກໂມ ແຕ່ວ່າບໍ່ເຄີຍເຫັນວ່າໝາກໂມເຂົາປູກແບບໃດ ເຂົາເຮັດແບບໃດ ເພິ່ນບໍ່ຮູ້ເນາະ. ໂອເຄ ນີ້ຄືເພິ່ນມາຮຽນຮູ້ນຳຈານເປົາເນາະ ພີ່ນ້ອງ. ນີ້ກໍຄືບັນຍາກາດເນາະ. ປະມານອີກ 2 ເດືອນ ພີ່ນ້ອງ ມາທ່ຽວຫາງດອງດອຍ ມາກິນໝາກໂມແຊບນຳຈານເປົາໄດ້ເນາະ. ມື້ນີ້ຈານເປົາໄດ້ພານັກທ່ອງທ່ຽວອອກແຮງງານ ເຮັດກິດຈະກຳເນາະ ໃສ່ປຸຍໝາກໂມ ພີ່ນ້ອງ. ນີ້ກໍຄືຝຸ່ນຄອກເນາະ ທີ່ເປັນຂີ້ງົວຂີ້ຄວາຍບ້ານເຮົາ. ເບິ່ງບັນຍາກາດ ພີ່ນ້ອງ ຕາມຈານເປົາມາເນາະ ມື້ນີ້ເນາະ ພີ່ນ້ອງ. ໂອເຄ let's go. ພວກເຂົາກຳລັງກະກຽມໃສ່ປຸຍໝາກໂມເນາະ. ປຸຍຕົວນີ້ກໍແມ່ນຄືປຸຍຄອກເນາະ ທີ່ວ່າເປັນອໍແກນິກເນາະ ທີ່ວ່າເອົາຂີ້ງົວຂີ້ຄວາຍມາຟັກມົນໆ ຫຼັງຈາກຈະໂຄຍໃສ່ເນາະ. ມາຖາມຄວາມຮູ້ສຶກພີ່ນ້ອງ ເຂົາມີຄວາມຮູ້ສຶກອັນໃດທີ່ວ່າມາທ່ຽວລາວ ແລະມາຮຽນຮູ້ປະສົບການນຳຈານເປົາລາວສະໄຕເນາະ. ສຳພາດນຳກັນພີ່ນ້ອງ. Hello. Hello. ສະບາຍດີ. ສະບາຍດີ. What are you doing here? Planting some watermelon. ຕອນນີ້ກຳລັງປູກໝາກໂມໃສ່ຝຸ່ນພ້ອມເນາະ. Okay, what's your name? Harry. Harry. Yeah. ຊື່ Harry. Where are you from? I'm from near London, England. From England. Yeah. ມາຈາກ UK. ອັງກິດເນາະ UK UK. Yeah. And you? My name's Lucy and I'm from England too. ຊື່ Lucy ມາຈາກ England. Okay, what's your job in England? Children's nurse. ເປັນໝໍ ໝໍຮັກສາເດັກນ້ອຍເນາະ. And you, Harry? Just a boring computer job. Computer. Yeah. ຊື່ Harry. This is better. ຄື Harry ນີ້ເຮັດວຽກກ່ຽວກັບຄອມພິວເຕີເນາະ. Okay, do you know what it is? ຈານເປົາຊິຖາມເພິ່ນວ່າຮູ້ຢູ່ບໍ່? Hello, do you know what it is? Buffalo poo. Buffalo poo. Yeah. Yeah. There is buffalo poo in your country? Nah, we don't have the buffalo. Only the cow. ຝຣັ່ງວ່າແມ່ນຂີ້ຄວາຍອີ່ຫຼີບໍ່ວ່າຊັ້ນເນາະ. ຈິລົມເບິ່ງເນາະ. This is organic in Lao. Organic, yeah. Very good. Lao style. ລາວສະໄຕ. Yeah. ສະບາຍດີປີໃໝ່. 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 ຢູ່ທີ່ສວນໝາກໂມຈານເປົາ ຫາງດອນນາງນ້ອຍ ພີ່ນ້ອງ. ນີ້ຄືໝາກໂມຂອງຈານເປົາທີ່ວ່າກຽມພ້ອມແລ້ວພີ່ນ້ອງເອີຍ. ສຳລັບຜູ້ທີ່ມາທ່ຽວດອນນາງນ້ອຍ ຫຼືມາແວ່ຈານເປົາໄດ້ເນາະພີ່ນ້ອງເນາະ. ນີ້ຄືໝາກໂມຫວານທີ່ດອນນາງນ້ອຍ. ນັກທ່ອງທ່ຽວເພິ່ນຂີ່ລົດຈັກມາແຕ່ປາກເຊພີ່ນ້ອງ ມາແວ່ຈານເປົາເນາະ ມາສຳພາດນຳກັນ. Hello. ສະບາຍດີ. ສະບາຍດີ. ໂອ້ ເວົ້າພາສາລາວເປັນພີ່ນ້ອງ. ໂອ້ ໄດ້ໜ້ອຍໜຶ່ງ. ໄດ້ໜ້ອຍໜຶ່ງ. ຂ້ອຍຊື່ເອເລຍ. ຊື່ຫຍັງ? ເອເລຍ. ເອເລຍ. ເອົາ ແນະນຳໂຕເປັນພາສາລາວ. ໂອເຄ. Can you interview in Lao? ຂ້ອຍຊື່ເອເລຍ ຂ້ອຍອາຍຸ 18 ປີ. ຂ້ອຍມາແຕ່ປະເທດເຢຍລະມັນ. ໂອ້ very good. ຂອບໃຈ. ຊື່ອາເລຍພີ່ນ້ອງ ອາຍຸ 18 ປີ ມາແຕ່ເຢຍລະມັນ. ໂອ້ ແມ່ນ. ເຈົ້າມັກອາຫານລາວບໍ່? ໂອ້ ມັກຫຼາຍໆ. ມັກຫຼາຍໆ. ອາຫານລາວ ແມ່ນ. ຄົນລາວ ແຊບ. ຄົນລາວເປັນຈັ່ງໃດ ຄົນລາວ? ຄົນລາວ ຄົນລາວ how is Lao people? Oh, I like, I like it. Like ຄົນລາວ ຂ້ອຍມັກຄົນລາວ very good. ຂ້ອຍມັກຄົນລາວ. ແມ່ນ. How is ປະເທດລາວ? ປະເທດລາວເປັນຈັ່ງໃດ? ໂອ້ ງາມ so beautiful. ໂອ້ຍ ລາວນີ້ມັກຄົນລາວ ປະເທດລາວກໍງາມຫຼາຍພີ່ນ້ອງ. ໂອເຄ. ແມ່ນ. What are you doing here? ເຮັດຫຍັງຢູ່ນີ້ເຈົ້າ? ໂອ້ ເຈົ້າເຮັດຫຍັງ? ຂ້ອຍສອນພາສາເຢຍລະມັນຢູ່ວຽງຈັນ. ໂອ້ ລາວສອນພາສາເຢຍລະມັນຢູ່ວຽງຈັນພຸ້ນນະ. ໂອ້ ແມ່ນ. ຢູ່ລາວໄດ້ຈັກປີລະ? ໂອ້ 8 ອາທິດ. 8 ອາທິດ. ແມ່ນ. ຕູ້ ພີ່ນ້ອງ ຢູ່ລາວ 8 ອາທິດເນາະ ແຕ່ວ່າເວົ້າພາສາລາວໄດ້ເນາະ ຄ່ອງແຄ້ວດີເນາະ. ໂອ້ ຖືວ່າ very good ເນາະ. ໂອ້ ຂອບໃຈ. ເຈົ້າຊິຢູ່ລາວດົນບໍ່? ໂອ້ ເວົ້າອີກໄດ້ບໍ່? ເວົ້າອີກໄດ້ບໍ່? ບໍ່ເຂົ້າໃຈ. ບໍ່ເຂົ້າໃຈ. ເຈົ້າຈະຢູ່ລາວດົນບໍ່? How long will I stay here? ແມ່ນແລ້ວ. 7 ເດືອນ. 7 ເດືອນ. ໂອ້ ຊິຢູ່ລາວ 7 ເດືອນ ແຕ່ວ່າ ມາຢູ່ລາວໄດ້ 8 ອາທິດແລ້ວ ຍັງເວົ້າລາວເປັນ. ໂອ້ ຖືວ່າເກັ່ງ ດີໃຈຫຼາຍ. ໂອເຄ ຂອບໃຈ. ເຈົ້າມາກິນໝາກໂມບໍ່? ໂອ້ ມາກິນຫຼາຍໆ ມາກິນຫຼາຍໆ ມາກິນໝາກໂມ ໝາກໂມ. ຝາກບອກ FC ແດ່ ໃຫ້ມາກິນໝາກໂມຫວານຢູ່ດອນນາງນ້ອຍ ບ້ານຈານເປົາ. ມາ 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 ມາກິນໝາກໂມຫວານ ມາ ກິນໝາກໂມ ກິນໝາກໂມຫວານ. ມີຕຳສົມນຳພີ່ນ້ອງ ມີຕຳມົວ ຕຳສົມເນາະ ໝາກໂມຫວານ ມາໄດ້ພີ່ນ້ອງ. ໝາກໂມຈານເປົາສຸກໄດ້ພີ່ນ້ອງ. ເອົາ ຊິສຳພາດຄົນນີ້ ແນະນຳໂຕເປັນພາສາລາວແດ່ໄດ້ບໍ່? ໄດ້ໜ້ອຍໜຶ່ງ. ໄດ້ໜ້ອຍໜຶ່ງ. ໂອເຄ ເອົາ ຈັດເລີຍ. ໂອເຄ ສະຕາດ. Introduce yourself. ສະບາຍດີ ຂ້ອຍຊື່ອາເມລີ ຂ້ອຍອາຍຸ 18 ປີ. ຂ້ອຍອາຍຸ 18 ປີ ຊື່ມາດີ. ເຈົ້າມາແຕ່ໃສ? ບໍ່ເຂົ້າໃຈ. ເຈົ້າມາແຕ່ໃສ? ເຈົ້າມາແຕ່ປະເທດໃດ? ເຢຍລະມັນ. ເຢຍລະມັນ ປະເທດເຢຍລະມັນ. ເຈົ້າມັກອາຫານລາວບໍ່? ໝາກໂມ. ໝາກໂມ ເຈົ້າມັກໝາກໂມ. ເຈົ້າ ອາຫານລາວເຈົ້າມັກຫຍັງ? ມັກ ກໍມັກ. ມັກຫຍັງ ອາຫານລາວ? ໂອ້ ມັກຜັດກະເພົາ. ຜັດກະເພົາ. ເຂົ້າປຽກ. ເຂົ້າປຽກ. ໂອ້ ຕຳບັກຫຸ່ງ. ຕຳບັກຫຸ່ງ. ເຂົ້າຜັດ. ລາບ. ເຂົ້າຜັດ. ໂອ້ ອາຫານລາວ ແມ່ນ ໂຄດ. ໂອ້ ໂອເຄ ພີ່ນ້ອງ ໝາກໂມຈານເປົາ ທີ່ວ່າ can you show ໝາກໂມ. ໂອ້ ໝາກໂມໃຫຍ່. ມາ ມາ ພີ່ນ້ອງ ມາເດີ ພີ່ນ້ອງເດີ. ໂອເຄ ຄັກຫຼາຍ very good. Thank you. ບາຍບາຍ. ບາຍ.